ບໍ່ເອົາຕົວເອງໄປແຂ່ງກັບໃຜ, ໃຜຊິດີກວ່າ ຫຼືເປັນແນວໃດຊ່າງເຂົາ. ສິ່ງທີ່ສົນໃຈຢູ່ທຸກມື້ກໍຄືແຂ່ງກັບຄວາມຂີ້ຄ້ານຂອງຕົວເອງ, ໂຟກັສກັບຕົວເອງໃຫ້ເຕັມທີ່. ມີຫຍັງແດ່ທີ່ເຮົາຕ້ອງເຮັດເພີ່ມ, ມີຫຍັງແດ່ທີ່ເຮົາຕ້ອງປັບປຸງປ່ຽນແປງຕົວເອງ. ເອົາເວລາມາເບິ່ງຈິດເບິ່ງໃຈ ເບິ່ງຄວາມຄິດ, ພິຈາລະນາຕົວເອງໃນແຕ່ລະມື້ແຕ່ລະວັນວ່າເຮົາເຮັດໄດ້ດີທີ່ສຸດແລ້ວບໍ່. ດຶງຕົວເອງໃຫ້ມີສະຕິ, ບໍ່ໄປບຽດບຽນຄົນອື່ນ, ບໍ່ໄປບຽດບຽນຕົວເອງ. ອັນນີ້ກໍຄືວຽກໃຫຍ່ທີ່ສຸດແລ້ວ. ເພາະການທີ່ເຮົາຮັກສາຕົນເອງ ກໍເໝືອນກັບການທີ່ເຮົາຮັກສາຄົນອື່ນໄປພ້ອມ. ຄວາມຄິດດີ, ວາຈາດີ, ການກະທຳດີ, ຄົນໃດທີ່ຢູ່ໃກ້ໆເຮົາ, ເຂົາກໍຈະໄດ້ຮັບພະລັງງານດີໆກັບເຮົາໄປເໝືອນກັນ. ຢ່າຟ້າວຄິດເດີວ່າຖ້າເຮົາດີແລ້ວ ມື້ໜຶ່ງເຮົາຊິກາຍເປັນຄົນໂງ່. ເມື່ອເຮົາປະຕິບັດຕົນໃຫ້ດີ, ຄິດດີ, ເວົ້າດີ, ເຮັດດີແລ້ວ, ຄົນໃດທີ່ບໍ່ດີ ຫຼືວ່າບໍ່ໄດ້ມີຄວາມຄິດທີ່ມັນຄ້າຍກັນເໝືອນກັນກັບເຮົາ, ໂລກໃບນີ້ກໍຈະສະຫຼັດຄົນນັ້ນອອກຈາກຊີວິດຂອງເຮົາເອງ. ການບໍ່ແຂ່ງກັບຄົນອື່ນ ຄືການທີ່ເຮົາບໍ່ໄດ້ໃຫ້ຄວາມສົນໃຈກັບຄົນອື່ນ, ແລ້ວເຮົາຈະມີເວລາເຕັມທີ່ໃນການດູແລ